ສະບາຍດີທຸກຄົນ ມາພົບກັນອີກແລ້ວ. ກາງຄ່ຳກາງຄືນກໍຄືບໍ່ນອນຈ້າ ຊອກຫາແນວກິນປານວ່າແມ່ນແມວເປົ້າ. ຕອນນີ້ກໍຄືຊິເຮັດຕຳຖາດກິນເນາະທຸກຄົນ. ອັນທີ່ຈິງຕຽມເຄື່ອງໄວ້ເນາະວ່າຊິເຮັດກິນມື້ອື່ນ ແຕ່ວ່າອົດໃຈບໍ່ໄຫວອີ່ຫຼີມື້ນີ້ນະ. ກິນໂມງໃດກໍບໍ່ແຊບເທົ່າກິນມື້ຄືນເນາະທຸກຄົນ. ມາຮອດຂັ້ນຕອນນີ້ເນາະ ກໍຄືຕຽມທີ່ຈະທອດແຄບຜົງເນາະທຸກຄົນ ຫຼືວ່າເຂົາເຈົ້າເອີ້ນແຄບໝູຫັ້ນນະທຸກຄົນ. ກໍຄືເປມາແຕ່ລາວເດ້ນີ້ ເອົາມາແຕ່ລາວ ແມ່ຊື້ໃຫ້ ກໍເລີຍເອົາມາປະມານໂລໜຶ່ງນີ້ລະ. ພໍມີກິນຂອງເຂົາເຈົ້າຢູ່ ເຫັນວ່າມາຢູ່ຕ່າງແດນກໍໄດ້. ແຄບຜົງນີ້ກໍຄືແບບພອງດີແຮງນະທຸກຄົນ ພໍແຕ່ເອົາລົງປຸບພອງປັບເລີຍລະນີ້. ຫຼັງຈາກທີ່ຈືນແຄບຜົງແລ້ວເນາະ ຈີກໍຈະມາຄ້າງໝໍ້. ໂຕນີ້ຄ້າງປະໄວ້ແລ້ວ ໝໍ້ຟົດແລ້ວນະທຸກຄົນ. ກໍຈະເອົາປາໝຶກຫັ້ນເນາະໄປລວກ. ຈີຈະເຮັດຕຳໝາກຫຸ່ງໃສ່ກັບນ້ຳປູເດີທຸກຄົນ. ເຄື່ອງກັບກໍຄືຈະຫຼາຍແຮງ ກໍຈະມີປາໝຶກລວກ ແລ້ວກໍຈະມີໄສ້ກອກທີ່ຈະເອົາໄປລວກນຳກັນເນາະ ແລ້ວກໍຈະມີກຸ້ງນຳເດ້ທຸກຄົນ. ຫຼັງຈາກທີ່ປາໝຶກໃກ້ຈະສຸກແລ້ວເນາະ ຈີກໍຈະເອົາໄສ້ກອກຫັ້ນເນາະລົງໄປລວກນຳກັນເລີຍ. ແລະ ຫຼັງຈາກນັ້ນເນາະ ກໍຈະໃສ່ກຸ້ງເນາະ ກຸ້ງປະມານຫົກໂຕແຫຼະທີ່ຈິກໃສ່ນະ ເອົາລົງໄປລວກນຳກັນເລີຍ. ຫຼັງຈາກທີ່ໃສ່ກຸ້ງລົງໄປລວກແລ້ວທຸກຄົນ ຈິກກໍຈະໃສ່ເຫຼົ້າລົງໄປໜ້ອຍໜຶ່ງເນາະ. ອັນນີ້ເປັນເຫຼົ້າທີ່ແບບໃຊ້ສຳລັບແຕ່ງອາຫານໂດຍສະເພາະເນາະ. ໃສ່ໄປເບີໜຶ່ງເພື່ອດັບກິ່ນເນາະ. ຫຼັງຈາກນັ້ນຈິກກໍຄົນ ຄົນບໍ່ດົນແລ້ວຈິກກໍປຸງເລີຍທຸກຄົນ. ຫຼັງຈາກທີ່ປຸງແລ້ວເນາະ ຈິກກໍເອົາໄປລ້າງນ້ຳເຢັນ. ເດ້ ໜ້າຕາທີ່ໄດ້ກໍຈະປະມານນີ້ເລີຍທຸກຄົນ. ກຽມທຸກຢ່າງໄວ້ເປັນທີ່ຮຽບຮ້ອຍແລ້ວທຸກຄົນ ຍົກເວັ້ນໝາກຫຸ່ງຍັງບໍ່ທັນໄດ້ຝາກ. ຝາກໝາກຫຸ່ງນີ້ກໍບໍ່ໄດ້ໃຊ້ເວລາດົນດອກທຸກຄົນ ເນື່ອງຈາກຈິກເຄີຍເປັນແມ່ຄ້າຂາຍຕຳມາກ່ອນ. ເຫັນວ່າເປັນແບບນີ້ນະທຸກຄົນ ເລື່ອງຕຳນີ້ໄວ້ໃຈຈິກໄດ້ເລີຍ. ທຸກຄົນຢາກຮູ້ລາຄາໝາກຫຸ່ງໜ່ວຍນີ້ບໍ່ທຸກຄົນ? ຈິກໄປຊື້ຢູ່ຮ້ານຄ້າໄທນະທຸກຄົນ ເຂົາເຈົ້າຂາຍລາຄາໜ່ວຍໜຶ່ງ 8000 ວອນ. ຖ້າສົມມຸດວ່າໄລ່ເປັນເງິນລາວນະທຸກຄົນ ຖືກຢູ່ 127,546,000 ກີບ. ແພງບໍ່? ແຕ່ກໍຊິເຮັດແນວໃດໄດ້ເນາະທຸກຄົນເນາະ ແນວບໍ່ຢາກເນາະ. ນີ້ລະທີ່ເຂົາເຈົ້າວ່າຄວາມຢາກບໍ່ເຄີຍປານີໃຜ. ຫຼັງຈາກທີ່ຊອຍໝາກຫຸ່ງແລ້ວໆ ທຸກຄົນ ຈິກກໍຈະມາຮ່າງເຄື່ອງຕຳເລີຍເນາະ. ທີ່ຈິກໃສ່ໄປກໍຈະມີແປ້ງນົວ ແລ້ວກໍນ້ຳຕານ. ແປ້ງນົວຫັ້ນໃສ່ຢູ່ເຄິ່ງບ່ວງເນາະ ນ້ຳຕານໃສ່ໄປເລີຍບ່ວງໜຶ່ງ. ຫຼັງຈາກນັ້ນກໍຈະໃສ່ນ້ຳປູລົງໄປເນາະທຸກຄົນ. ລົດຊາດຕຳນີ້ທຸກຄົນ ຈິກມັກລົດຊາດສົ້ມເຜັດຫວານນົວ. ລືມບອກໄປເນາະທຸກຄົນ ຈິກໃສ່ໝາກເຜັດແປດໜ່ວຍເດີ. ຫຼັງຈາກນັ້ນເຮົາກໍຕຳເນາະ ຫຼັງຈາກທີ່ຕຳລະອຽດແລ້ວ ແລ້ວກໍຈະໃສ່ໝາກນາວໄປຫັ້ນເຄິ່ງໜ່ວຍ. ທຸກຄົນ ຈິກຢາກຈະບອກວ່າລາຄາໝາກນາວຢູ່ເກົາຫຼີກໍຄືຄ່ອນຂ້າງແພງ ສາມໜ່ວຍ 5000 ວອນ ແຕ່ຖ້າສົມມຸດວ່າ 5000 ວອນຫັ້ນໄລ່ເປັນເງິນລາວຖືກຢູ່ 79,000 ກີບ. ຫຼັງຈາກນັ້ນເນາະ ຈິກກໍໃສ່ເປັນປາແດກລົງໄປທຸກຄົນ ແຕ່ວ່າໃສ່ໜ້ອຍໜຶ່ງໄປກ່ອນ. ຫຼັງຈາກທີ່ຄົນໂຄເລໃຫ້ເຂົ້າກັນແລ້ວເນາະທຸກຄົນ ຈິກກໍຈະເອົາໝາກຫຸ່ງລົງໄປເລີຍ. ເມື່ອກີ້ທີ່ຈິກໃສ່ປາແດກໜ້ອຍລົງໄປກ່ອນຫັ້ນນະທຸກຄົນ ຍ້ອນວ່າຈິກມີຂອງດີທຸກຄົນ ນັ້ນກໍຄືປາແດກຕ່ອນ. ຄືຢາກຈະບອກວ່າປາແດກໂຕນີ້ທຸກຄົນ ນົວແຮງ ນົວແທ້ນົວວ່າ. ຈິກໃສ່ໄປສອງໂຕເນາະ ແຕ່ວ່າມັນກໍບໍ່ໄດ້ເປັນໂຕເຕັມນະທຸກຄົນ ເພາະວ່າເຂົາເຈົ້າຕັດຫົວອອກຫັ້ນນະ. ຢາກຈະບອກວ່າປາແດກໂຕນີ້ນະ ທັງຫອມທັງນົວທຸກຄົນ. ຕອນນີ້ກໍຄືກິ່ນຫອມແຮງ ຫອມແທ້ຫອມວ່າ ຂະໜາດພາກໄປນະ ນ້ຳລາຍໄຫຼໄປ. ຊີມໄປແລ້ວກໍຄືລົດຊາດຖືກໃຈແຮງຕອນນີ້. ຫຼັງຈາກນັ້ນເນາະ ຈິກກໍຈະຕຽມເອົາມາຈັດໃສ່ຈານ. ຈານໂຕນີ້ຈິກກໍຈັດໄວ້ຖ້າກ່ອນເດີທຸກຄົນ ເພື່ອບໍ່ເປັນການເສຍເວລານະ. ເຄື່ອງກັບຕຳກໍຈະມີເຂົ້າປຸ້ນທີ່ເຫຼືອຈາກມື້ວານເນາະ ແລ້ວກໍໄສ້ກອກ ກຸ້ງ ສົ້ມແໜມໝູ ແລ້ວກໍປາໝຶກເນາະ ແລ້ວກໍຈະມີແຄບໝູ. ນີ້ເປັນແນວໃດແດ່ ໜ້າແຊບບໍ່ທຸກຄົນ? ມາເດີກິນຕຳກັນເດີທຸກຄົນ.